ໃນຄລິບນີ້ຈະມາແນະນຳວິທີການຖອນເງິນຈາກແອັບ WePay ເຂົ້າໄປແອັບບັນຊີຂອງທະນາຄານ. ມາຕິດຕາມນຳກັນເລີຍ. ຕອນນີ້ໃນແອັບ WePay ຂອງເຮົາມີເງິນຢູ່ທີ່ 1,111,747 ກີບ. ອັນນີ້ຄືເງິນທີ່ເຮົາສາມາດຖອນໄດ້. ເຮົາສາມາດຖອນໄດ້ເລີຍ, ຖອນໄດ້ທັງໝົດເລີຍ. ການຖອນເງິນຂັ້ນຕ່ຳຈາກແອັບ WePay ເຂົ້າບັນຊີທະນາຄານຂັ້ນຕ່ຳ 100,000 ກີບ, ສູງບໍ່ຈຳກັດ. ໃຫ້ເຮົາເລື່ອນຂຶ້ນມາເຂົ້າຫ້ອງລາຍໄດ້. ຫຼັງຈາກເຂົ້າຫ້ອງລາຍໄດ້ແລ້ວ ເລື່ອນລົງມາເມນູລຸ່ມສຸດ ເບີກລາຍໄດ້. ກົດເຂົ້າໄປ. ກົດເຂົ້າມາແລ້ວ ເຮົາກໍພຽງແຕ່ພິມຈຳນວນທີ່ເຮົາຕ້ອງການເບີກ. ຖອນເງິນຂັ້ນຕ່ຳ 100,000 ກີບ, ສູງສຸດຕໍ່ຄັ້ງ 990,000 ກີບ. ມື້ໜຶ່ງເຮົາສາມາດຖອນໄດ້ຫຼາຍຄັ້ງ. ມາກົດໝາຍເຫດຖອນເງິນ ແລ້ວກໍກົດເບີກລາຍໄດ້ເລີຍ. ເມນູນີ້ກົດເບີກລາຍໄດ້ເລີຍ, ກົດໄປເລີຍ. ລະບົບກໍຈະແຈ້ງວ່າທ່ານຕ້ອງການຖອນແທ້ຫຼືບໍ່. ຖ້າເຮົາຕ້ອງການເບີກ ໃຫ້ກົດຕົກລົງໄປເລີຍ. ລະບົບແຈ້ງວ່າຖອນເງິນສຳເລັດແລ້ວ, ກະລຸນາລໍຖ້າພະນັກງານດຳເນີນການຕໍ່. ກົດໜ້າຫຼັກ. ເງິນເຫຼືອຢູ່ທີ່ 200,000 ກີບ, ຈະມາເບີກອີກຄັ້ງໜຶ່ງ. ກົດສອງຄັ້ງເລີຍ. ຖອນອີກ 200,000 ກີບ. ຖອນຄັ້ງທີສອງ. ມາກົດເບີກເລີຍ. ຕົກລົງ. ສຳເລັດ. ເງິນຫ້ອງນີ້ຍັງເຫຼືອ 11,000 ທີ່ສາມາດຖອນໄດ້. ມາກວດເບິ່ງປະຫວັດການຖອນເງິນ. ໃຫ້ເຮົາມາກົດເປັນຮູບແບບນີ້ເນາະ, ຮູບແບບນີ້ຢູ່ເທິງໆນີ້, ກົດເຂົ້າໄປ. ການຖອນເງິນຂອງເຮົາ, ໂຕທີ່ຖອນໄດ້ຈະເປັນໝາຍຂຽວໆ. ໂຕນີ້ລໍຖ້າອະນຸມັດຢູ່ 900,000 ກີບ ແລ້ວອີກ 200,000 ຄັ້ງທີສອງຈະບໍ່ໂຊ. ມື້ໜຶ່ງຈະໂຊຄັ້ງໜຶ່ງ. ທາງລະບົບເພິ່ນກໍແກ້ໄຂໃຫ້ມັນໂຊທຸກຄັ້ງເລີຍ. ລໍຖ້າທາງລະບົບອະນຸມັດໃຫ້. ລະບົບຈະອະນຸມັດໃຫ້ພາຍໃນ 24 ຊົ່ວໂມງ. ດຽວເຮົາໄປກວດສອບຢູ່ທີ່ບັນຊີທະນາຄານ ຫຼັງຈາກທີ່ທາງລະບົບອະນຸມັດແລ້ວ. ມາກວດສອບນຳກັນເລີຍວ່າເງິນເຮົາສັ່ງຖອນແຕ່ມື້ວານນີ້ ແລ້ວມື້ນີ້ມັນເຂົ້າບັນຊີ. ມາເບິ່ງປະຫວັດກ່ອນ, ມາເບິ່ງຕົວເບີກເງິນ. ປະຫວັດຢູ່ແຈນ້ອຍນີ້ເນາະ ເປັນປະຕິທິນ. ປະຫວັດ ກົດເຂົ້າໄປເລີຍ. ຄືໝາຍຕິກນີ້ສະແດງວ່າເງິນເຂົ້າບັນຊີແລ້ວ. ຈາກນັ້ນເຮົາກໍອອກແອັບຂອງເຮົາ. ມື້ວານນີ້ກົດຖອນໄປສອງຄັ້ງ, ຄັ້ງທີໜຶ່ງຖອນໄປ 900,000 ແລ້ວອີກຕົວໜຶ່ງຖອນໄປ 200,000 ກີບ, ລວມເປັນ 1,100,000 ກີບ. ອອກມາເລີຍ, ມາເຂົ້າແອັບ BCA One ກົດເຂົ້າໄປ. ເຂົ້າມາ, ມາເບິ່ງການເຄື່ອນໄຫວ. ກົດເຂົ້າບັນຊີເງິນກີບ, ກົດເຂົ້າໄປເລີຍ ບັນຊີເງິນກີບ. ໂຕທຳອິດນີ້ເປັນເງິນທີ່ສັ່ງຖອນມາມື້ວານນີ້, ກົດເຂົ້າມາເບິ່ງລາຍການ. ໂຕນີ້ໄດ້ຮັບເງິນຈາກ Venture Network, ຈາກ Venture Network ເລີຍ 1,100,000 ກີບ. ຖືວ່າການຖອນເງິນຈາກແອັບ WePay ເຂົ້າມາບັນຊີທະນາຄານການຄ້ານີ້ຖືວ່າສຳເລັດ. ແລ້ວທະນາຄານອື່ນກໍເຊັ່ນດຽວກັນເນາະ, ເຂົ້າຄືກັນພາຍໃນ 24 ຊົ່ວໂມງ ໃນການຖອນເງິນບໍ່ເກີນນັ້ນເນາະ. ຂໍຂອບໃຈ, ພົບກັນໃນຄລິບຕໍ່ໄປ.